ຄລິບນີ້ຂ້າພະເຈົ້າຈະມາແນະນຳວິທີການສັ່ງຊື້ບີພອຍເນາະ ຜ່ານບັນຊີທະນາຄານເຮົາເລີຍເນາະ. ວິທີສັ່ງຊື້ ກ່ອນອື່ນໝົດໃຫ້ເຮົາເຂົ້າໄປທີ່ແອັບ BCA1 ເນາະ, ກົດເຂົ້າໄປເລີຍ. ໂອເຄເນາະ ເມື່ອເຮົາກົດເຂົ້າໄປແລ້ວເນາະ ໃຫ້ເຂົ້າໄປທີ່ບ່ອນໂອນເງິນເນາະ, ກົດເຂົ້າໄປເລີຍ. ໂອເຄ ເມື່ອມາຮອດໃນນີ້ເນາະ ທ່ານໃດທີ່ຍັງບໍ່ທັນໄດ້ເຄີຍໂອນຈັກເທື່ອເນາະ ແມ່ນຂ້າພະເຈົ້າຈະສົ່ງບັນຊີຂອງບໍລິສັດໃຫ້ເນາະ, ຈະສົ່ງບັນຊີຂອງບໍລິສັດໃຫ້ ກໍໃຫ້ທ່ານປ້ອນໃສ່ ປ້ອນເລກບັນຊີນີ້. ແຕ່ວ່າຂ້າພະເຈົ້າເອງ ແລະ ເຄີຍໂອນ ແລ້ວກໍເຄີຍມີປະຫວັດປະໄວ້ເນາະ, ກໍຄືນີ້ເນາະ ຈະເປັນບັນຊີຂອງບໍລິສັດເປເຈນເນັດເວີກເນາະ. ກົດເຂົ້າໄປເລີຍ. ໂອເຄ ຂ້າພະເຈົ້າຈະໂອນຢູ່ທີ່ 200,000 ກີບເນາະ. ໂອເຄ ຕໍ່ໄປເລີຍ. ຕົວນີ້ກໍຄືໃສ່ຄຳອະທິບາຍ ກໍຄືໃຫ້ເຮົາໃສ່ລະຫັດເຮົາເນາະ, ລະຫັດເຮົາ ຄືຂອງເຈົ້າ ຂອງຂ້າພະເຈົ້າ 21859 ແລ້ວກະຕາມດ້ວຍຊື່ເນາະ ນັດຕະພົນ. ໂອເຄ ທຸກໆຄັ້ງແມ່ນຢ່າລືມໃສ່ລະຫັດພ້ອມຊື່ເນາະ. ຄັນບໍ່ໃສ່ນີ້ ທາງບໍລິສັດຈະບໍ່ໂອນເງິນເຂົ້າໃນບີເພຂອງເຮົາ ໃນແອັບບີເພຂອງເຮົາເນາະ. ກົດຕໍ່ໄປເລີຍ. ໂອເຄ ໃຫ້ເຮົາກົດໂອນເລີຍເນາະ ເມື່ອກວດເບິ່ງຖືກຕ້ອງແລ້ວ. ປຶບ ໂອເຄ ເມື່ອເຮົາສຳເລັດແລ້ວ ເຮົາແຄປໜ້າຈໍເນາະ ເພື່ອໄປຢືນຢັນ. ແຄປປຶບ ໂອເຄ ເມື່ອແຄປແລ້ວໃຫ້ເຮົາກົດອອກໄປເລີຍ ແລ້ວກໍເຂົ້າໄປທີ່ແອັບບີເພຂອງເຮົາເນາະ ບີເພດອດລາ ປຶບ ກົດເຂົ້າໄປເລີຍ. ກົດເຂົ້າໄປເພື່ອຫຍັງ? ກໍຄືໄປເພື່ອຢືນຢັນອີກເທື່ອໜຶ່ງວ່າເຮົາໄດ້ໂອນເງິນເຂົ້າໃນບັນຊີເນາະ. ເມື່ອເຮົາເຂົ້າມາຮອດໜ້ານີ້ ເຮົາກົດໄປທີ່ບໍລິການເນາະ, ນີ້ຄັບ ບໍລິການປຶບ ແລ້ວເຮົາກົດໄປທີ່ສັ່ງຊື້ພອຍເນາະ ນີ້ ສັ່ງຊື້ພອຍ ກົດເຂົ້າໄປເລີຍ ປຶບ. ທຳອິດໃຫ້ເຮົາໃສ່ບີພອຍ ກໍຄືຈຳນວນເງິນທີ່ເຮົາໂອນໄປເນາະ, ຄືຂ້າພະເຈົ້າໂອນໄປ 200,000 ກີບ ໃຫ້ໃສ່ຈຳນວນເລກສູນຖືກຕ້ອງ. ໂອເຄ ທະນາຄານ ເລືອກທະນາຄານເນາະ, ຂອງຂ້າພະເຈົ້າເປັນການຄ້າ ຫຼືວ່າທ່ານໃດເປັນພັດທະນາ ກະສິກຳ ຫຼືວ່າພົງສະຫວັນ ກະແລ້ວແຕ່ເນາະ, ກະກົດເລືອກໃສ່. ໂອເຄ ນີ້ ຕົວສຸດທ້າຍກໍຄືເຮົາກົດໃສ່ຈ້ຳເອົາຮູບເນາະ, ຄືລາຍການຕົວເຮົາທີ່ແຄປໄວ້ ຫຼືວ່າລາຍການທີ່ ຫຼັກຖານທີ່ເຮົາໂອນ. ນີ້ກໍຄືຫຼັກຖານເນາະ, ເຮົາກົດໄປທີ່ສັ່ງຊື້ ປຶບ ເນາະ ກົດເລີຍ. ຕົກລົງ ກຳລັງດາວໂຫຼດ. ໂອເຄ ສັ່ງຊື້ບີພອຍສຳເລັດແລ້ວ, ກະລຸນາລໍຖ້າປະມານ 5 ຫາ 10 ນາທີເນາະ. ກະລຸນາລໍຖ້າອີກແປັບເດີ, ດຽວຂ້າພະເຈົ້າຈະພັກວິດີໂອກ່ອນແປັບ ເພື່ອລໍຖ້າເນາະ, ເພື່ອລໍຖ້າ. ໂອເຄເນາະ, ເມື່ອຂ້າພະເຈົ້າລໍຖ້າເມື່ອກີ້ນີ້ປະມານ 2-3 ນາທີ ເງິນໃນບັນຊີເຮົາກໍເຂົ້າມາເລີຍເນາະ. ໂອເຄ ເຂົ້າມາສອງບີພອຍ. ນີ້ກໍຄືວິທີໂອນເງິນຈາກທະນາຄານເຂົ້າແອັບບີເພຂອງເຮົາເນາະ. ໂອເຄ ຂ້າພະເຈົ້າເອງກໍຂໍຂອບໃຈທີ່ທຸກໆທ່ານມາຮ່ວມງານນຳກັນເນາະ. ຫວັງວ່າຈະເຮັດໃຫ້ມັນສຳເລັດໄປນຳກັນ. ໂອເຄ ຂໍຂອບໃຈ.